າກຄລິບກ່ອນທຸກຄົນ ບອກວ່າໝາກກໍໃຫຍ່ນີ້ແມ່ນຈະໄປໜຶ້ງ ເຮົາຈະບໍ່ຕົ້ມ ຕົ້ມແລ້ວເຮົາຢ້ານມັນຈາງ ເຮົາຈະໜຶ້ງເອົາຢ່າງດຽວ ເພື່ອຮັກສາລົດຊາດຂອງມັນໄວ້. ມາມື້ນີ້ເຮົາກໍໄດ້ໜຶ້ງແທ້ ເຮົາໜຶ້ງໃສ່ໝໍ້ໄຟຟ້າເລີຍທຸກຄົນ ສະດວກແລ້ວກໍວ່ອງໄວທັນໃຈ. ເຖິງແມ່ນວ່າຄ່າໄຟຈະສູງກໍຢ່າມັນທຸກຄົນ ຫາເງິນຈ່າຍຕາມຫຼັງເອົາເນາະ. ໃຊ້ເວລາດົນເຕີບເດ້ທຸກຄົນ ເພາະວ່າໜຶ້ງນີ້ໜ້າຈະສຸກຊ້າກວ່າທີ່ຕົ້ມ. ແຕ່ຖ້າຫາກວ່າຜູ້ໃດດຸແດ່ໜ້ອຍໜຶ່ງເດີທຸກຄົນ ເອົາໄປຂົ້ວ ເຮັດໄຟອ່ອນໆ ຂົ້ວ ຄ້າຍໆຄືກັບເຮົາຂົ້ວໃນມະຂາມນະທຸກຄົນ. ອັນນັ້ນຍິ່ງຈະຮັກສາລົດຊາດ ແລ້ວກະໄດ້ກິ່ນຫອມ. ແຕ່ວ່າເວີຊັນນີ້ແມ່ນເວີຊັນຂີ້ຄ້ານເນາະທຸກຄົນ ກໍມີແຕ່ເອົານ້ຳໃສ່ໝໍ້ ລ້າງໝາກກໍໃສ່ຊຶງ ແລ້ວກໍມາຄ້າງຝາປິດໄວ້ ໜຶ້ງປະໄວ້ປະມານຊົ່ວໂມງ ຊົ່ວໂມງປາຍ ເທົ່ານີ້ກໍໄດ້ກິນລະທຸກຄົນ. ຄັນແມ່ນຂົ້ວນີ້ນະ ເຈົ້າຈະໄດ້ເອົາບ່ວງຄົນເຂ ຄົນເຂ ຄົນເຂຢູ່ຫັ້ນແຫຼະ. ຄັນບໍ່ຄົນເຂມັນຫັ້ນນະ ມັນກໍຈະສຸກດ້ານດຽວ ຫຼືວ່າໄໝ້ພ້ອມລະຕິ. ສະນັ້ນຢາກໃຫ້ມັນສຸກທຸກໆດ້ານ ກໍຕ້ອງໄດ້ຄົນເຂ ຄົນເຂມັນຢູ່ຫັ້ນນະທຸກຄົນ. ຊຶ່ງຕ້ອງແມ່ນຜູ້ທີ່ດຸອີ່ຫຼີອີ່ຫຼໍ ຈຶ່ງໄດ້ກິນໂຕຂົ້ວ. ຄິດວ່າໂຕຂົ້ວຈະຫອມ ແລ້ວກໍແຊບກວ່າໂຕໜຶ້ງ ແລ້ວກໍໂຕໜຶ້ງນີ້ຈະແຊບກວ່າໂຕຕົ້ມອີກນະທຸກຄົນ. ຕອນຊື້ນຳແມ່ຄ້າເພິ່ນ ແມ່ຄ້າເພິ່ນວ່າຢາກແຊບກວ່ານີ້ບໍ່ ເຈົ້າຕົ້ມແລ້ວເຈົ້າຕ້ອງໄດ້ປອກ ແກະເປືອກມັນອອກເບິດ ແລ້ວເອົາແຕ່ໃນມັນຫັ້ນ ເອົາໄປທອດໃສ່ນ້ຳມັນ ໃຫ້ມັນອອກກອບໆໜ້ອຍໜຶ່ງ ເພິ່ນວ່າຊັ້ນ. ແລ້ວກິນຈະໄດ້ຮູ້ສຶກວ່າແຊບ ແຊບກວ່າຂົ້ວ ແຊບກວ່າຕົ້ມ ແຊບກວ່າໜຶ້ງອີກ ເພິ່ນວ່າຊັ້ນ. ລົດຊາດມັນເໜືອກວ່າໝາກມ່ວງຫິມະພານອີກ ເພິ່ນວ່າຊັ້ນ. ອັນນີ້ແມ່ນຕາມແມ່ຄ້າຄົນສວຍເພິ່ນວ່າເດີ. ແຕ່ດັນເຮົາພັດເປັນຄົນຂີ້ຄ້ານຊ້ຳເດບາດນີ້ ຊອກຫາວິທີງ່າຍໆ ບໍ່ຕົ້ມກໍໜຶ້ງເອົາຈັ່ງຊີ້ແຫຼະ. ຄັນຊິເຮັດກິນແບບຄືເພິ່ນເວົ້າຕ້ອງດຸເທົ່ານັ້ນເນາະທຸກຄົນ. ອັນທີ່ເຮົາເອົາອອກມາຜ່າເບິ່ງນີ້ ແມ່ນຍ້ອນເຮົາກະບໍ່ໄດ້ເດ້ທຸກຄົນ. ມີແຕ່ໃຊ້ວິທີດຽວນີ້ແຫຼະ ກໍຄືເອົາມາຜ່າພິສູດເບິ່ງ. ຄັນສຸກຖືວ່າປິດໄຟ, ຖ້າຍັງບໍ່ສຸກແມ່ນໜຶ້ງຕໍ່. ແຕ່ນີ້ເອົາອອກມາພິສູດແລ້ວສຸກເລີຍ, ກໍຖືວ່າສຳເລັດຂອງການໜຶ້ງ. ໝາກກໍສາຍພັນນີ້ຕາງາມນະທຸກຄົນ. ເບິ່ງສີຂອງມັນ ອ່ອງຕ້ອງຢູ່ເນາະ, ດຶງດູດ, ຊວນຢາກໃຫ້ກິນຂະໜາດເລີຍ. ຫຼັງຈາກທີ່ໄດ້ຊີມເບິ່ງ ຮູ້ສຶກວ່າແຊບມັນ, ລົດຊາດອອກຫວານມັນເດີທຸກຄົນ. ໝາກອັນນີ້ບາງຄົນກໍເອີ້ນໝາກກໍ, ບາງຄົນກໍເອີ້ນເກົາລັດ, ແຕ່ຊິເອີ້ນແນວໃດກໍໝາກອັນດຽວກັນຫັ້ນແຫຼະທຸກຄົນ. ສາຍພັນນີ້ບໍ່ຮູ້ວ່າສາຍພັນຫຍັງ ຫຼືວ່າສາຍພັນໝອນທອງບໍ່ທຸກຄົນ. ສາຍພັນນີ້ແມ່ນເພິ່ນເອົາມາຈາກຊຽງຂວາງເດີທຸກຄົນ. ຕອນຊື້ໄດ້ອັດຄລິບບອກວ່າໃຜຢາກແນະນຳມາ, ແຕ່ຜ່ານມາ 2 ມື້ແລ້ວຍັງບໍ່ເຫັນໃຜ. ສ່ວນຕົວນີ້ກໍຊີມແລ້ວກໍກິນແຕ່ມື້ແລກ, ກິນຜູ້ດຽວເບິດເຄິ່ງໂລນີ້ແຫຼະ, ປະມານນີ້ແຫຼະທຸກຄົນ. ຕອນກິນນີ້ຈັກຢາກອັດຄລິບ ຢາກອັດວິດີໂອ, ມືໜຶ່ງຖືກ້ອງ ມືໜຶ່ງຈັບກິນ, ກະຫຍຸ້ງຍາກຄືທີ່ເຫັນນີ້ແຫຼະທຸກຄົນ.